ເອົາ ສະບາຍດີທຸກຄົນ ມື້ນີ້ເຮົາຢາກແບກເພິ່ນຕົວນີ້ນະທຸກຄົນ ນີ້ ກະເຊຍດ ກະເຊຍດ ຕົວຕະລາງ ຕົວຕະລາງ ຕົວຕະລາງເບີຍ ທຸກຄົນແມ່ນໃສ່ບ່າໝົດ ມັນຈະເບົານະທຸກຄົນ ເບິ່ງນີ້ ໄລຍະທາງທີ່ເຮົາແບກເຮືອນຕົວນີ້ນະທຸກຄົນ ກໍປະມານ 500 ແມັດ ໂອ້ ໂອ້ ເອົາ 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 ເອົາເດີ ໂອ້ຍ ເອົາລະ ໜຶ່ງດຽວ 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 ດຽວ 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 ນີ້ມາຕະດຽວ ຄິດວ່າຕື່ບໍ່ ສາຍໄຟຫັ້ນນະ ໃຫ້ມີຜູ້ໜຶ່ງຂຶ້ນຢູ່ເທິງຫຼັງຄາຫັ້ນແຫຼະ ຈັບສາຍໄຟຫັ້ນ ເອົາເດັກນ້ອຍຂຶ້ນໄປ ຜູ້ໃຫຍ່ຫັ້ນເຮົາແບກບໍ່ໄດ້ເດ້ ໂອ້ຍ ທຸກຄົນເອີຍ ໂອ້ ບາງຢ່າງຄິດວ່າຊິບໍ່ມ້າງອັນນັ້ນ ອັນກະເບື້ອງນະທຸກຄົນ ແຕ່ເນື່ອງຈາກວ່າຫັ້ນຄົນມັນໜ້ອຍກໍເລີຍ ເຮົາກະຈະມ້າງກະເບື້ອງ ທັງມ້າງອັນນັ້ນ ອັນຜ້າແອ້ມ ຜ້າອ້ອມນີ້ນະ ນີ້ ຜ້າອ້ອມເຮືອນນີ້ ກະມ້າງໝົດນີ້ ນີ້ ພາສາເອີ້ນວ່າຕຸປາງນີ້ກະໝົດແລ້ວນີ້ ໄປໝົດນີ້ ໄປລະ ລະເນາະ ມີຜູ້ໜຶ່ງຂຶ້ນຢູ່ເທິງຫຼັງຄາຫັ້ນ ຈັກມັນໄດ້ຫຼືບໍ່ນະ ໄປໄວ ໄປໄວ ໄດ້ບໍ່ ໄດ້ບໍ່ ດຽວນີ້ສາຍໄຟມັນວິດແລ້ວທຸກຄົນ ເພາະວ່າເຮົາຍ້າຍແຕ່ຈາກເບື້ອງສູງ ເຮົາມາຍ້າຍພາກນີ້ ເພາະວ່າພາກນີ້ມັນຈະຕ່ຳແດ່ໜ້ອຍໜຶ່ງນະ ກໍເລີຍສາຍໄຟກະວິດແລ້ວ ບາງຢ່າງກະເກືອບອັນ ເຮົາແບກອີກຄົນໜຶ່ງນະ ຢູ່ຫຼັງຄາຫັ້ນນະ ນີ້ ໂອ້ຍ ເຮົາໄປວາງກະແມ່ນຍັງອີກຫຼາຍເຕີບເລີຍທຸກຄົນ ແຕ່ເຊົ້າຮອດ 12 ໂມງກໍຍັງບໍ່ສ່ຳເຄິ່ງນະ ພຸ້ນ ຢ່າ ນີ້ມາ ໂປະເລີຍ ໂປະເລີຍ ໂປະ ໂປະລະ ເອົາເດີ ຖ້າຫິວເຂົ້າໃຫ້ທຸກຄົນພັກກິນເຂົ້າກ່ອນເດີ ຫຼືວ່າເອົາອັນຈັກລອບໜຶ່ງບໍ່? ເຕີຍບໍ່ ມາເລີຍມາ ເບີໂຊນຍັນຍາ ຄືມາເລີຍມາອັນຢາ ນຳກ່ອນນຳປີຍາ ຄືໃຫ້ຈິຈາໄວ້ ມາຄ່ອຍມົວນີ້ທົ່ງກາມັນຢາ ແລະມາຮອບກັນຕົງກາງ ຢາ ໃຫ້ມາກາງໄວ້ບໍ່? ຕະກີ້ລອຍເນາະ ຕີໂນດດີເນາະ ກີ້ແກໄອ້ ໂອ້ ຕັດເລີຍໝາກສີດາຕົວນັ້ນ ມັນຄາຢູ່ໃນຫັ້ນທຸກຄົນ ໂອ້ ນີ້ ເຮືອນອັນນີ້ກໍສ່ຳອັນບໍ່ງາມສ່ຳຄອກແບະຄົນທີ່ເສດຖີ ຫຼືວ່າຄົນລວຍເດ້ ແຕ່ວ່າຊາວບ້ານກໍຍັງເອົາໄວ້ ຍັງມີຄຸນຄ່າເດ້ທຸກຄົນ ນີ້ ປາດເທີ ໂອ້ ຂະໜາດໄມ້ອັນນີ້ ນີ້ບໍ່ ເຫັນບໍ່ ແມ່ ນີ້ເສົາອັນນີ້ກະປວກກິນເບິດແລ້ວນີ້ ນີ້ ປວກກິນເບິດແລ້ວນີ້ນະທຸກຄົນ ນີ້ໄມ້ອັນນີ້ ທຸກຢ່າງກະມັນເປື່ອຍ ມັນເພໝົດ ມັນເກົ່າໝົດ ປວກກິນໝົດ ແລະ ມອດກໍກິນທຳລາຍໝົດແລ້ວທຸກຄົນ. ແຕ່ວ່າຍັງ ເຂົາເຈົ້າຍັງຢາກເອົາໄວ້ມີຄຸນຄ່ານະ. ສາເຫດທີ່ເອົາໄວ້ກະເງິນບໍ່ມີ ກໍຈຳເປັນຕ້ອງສ້ອມແຊມເຮືອນເກົ່ານີ້ແຫຼະທຸກຄົນ. ກໍບໍ່ແມ່ນວ່າສ້ອມແຊມ ແຕ່ວ່າເຂົາເຈົ້າຍ້າຍຊື່ໆ ຍ້າຍແຕ່ເບື້ອງເທິງ ເພາະວ່າເບື້ອງເທິງຈະມີ ກໍຕອນທີ່ເພິ່ນຢູ່ ກໍຈະເປັນເຮືອນ ເປັນທີ່ດິນຂອງຄົນອື່ນ ກໍເລີຍເຂົາເຈົ້າໃຫ້ມາຍ້າຍໄປຢູ່ລຸ່ມຫັ້ນນະ. ແຕ່ວ່າຄົນກະປະມານ 20 ປາຍຄົນ ກໍເລີຍແບກມັນໜັກແດ່ນະທຸກຄົນ. ເຫັນບໍ່ ໃຫ້ເອົາໂງ່ຈິຈ້າໄວ້ຫຼັງກາງ ເອົາໄວ້ເຕັມໝາກກາງ. ໂອ້ ຍັງອີກຮອບໜຶ່ງເນາະ. ເຫັນບໍ່ ເຫັນບໍ່ ບໍ່ ເຮົາເອົາອີກຢ່າງຮອບໜຶ່ງ ປະມານຮອດນີ້ລະທຸກຄົນ ຮອດພຽງນີ້ນະ ເຮົາກໍຈະພັກກິນເຂົ້າທ່ຽງນະທຸກຄົນ. ນີ້ ໂອ້ ເອົາ ພັກຜ່ອນກ່ອນທຸກຄົນ ພັກຜ່ອນກິນເຂົ້າທ່ຽງນະ. ຍັງບໍ່ທັນຮອດຈຸດເປົ້າໝາຍ ແຕ່ວ່າທຸກຄົນກະໄປແຕ່ເຊົ້າ ຍັງບໍ່ທັນກິນເຂົ້າ ກໍເລີຍຢູ່ນີ້ຫັ້ນ ກະພັກຜ່ອນກ່ອນ. ໂອເຄ ໃຫ້ພີ່ນ້ອງທຸກຄົນກຽມລ້າງມື ເຂົ້າສູ່ການຮັບປະທານອາຫານກ່ອນ. ເຮົາປະສ່ຳນີ້ກ່ອນ ແລ້ວກິນເຂົ້າຈັກໜ້ອຍ ເຮົາກໍຈະເລີ່ມເຂົ້າສູ່ເຮັດວຽກຄືເກົ່າ. ນີ້ ເບິ່ງພວກອາວຸໂສເຂົາເຈົ້າໄປອັນນັ້ນ ສອນ ນີ້ມັນຍົກບໍ່ໄດ້ເດ້ ນີ້ ມັນໄປຕາມພື້ນດິນເລີຍນະທຸກຄົນ ເພາະວ່າເຂົາເຈົ້າຍົກບໍ່ໄດ້ ມັນໜັກເດ້. ເດີກະນາເຮົາ ເຮົາເຕ ໝູ່ຈື່ໝູ່ນະ ຢ່າໄປແຕ່ຈະຈ້າກໍແມ່ລະແຮ່ ເລີ່ມຕະວຽກເລຍ. ອາຣາວຕີ ຖືວ່າພາສາເຮົາເອີ້ນເດ້ ແຕ່ວ່າພາສາລາວ ພາສາພີ່ນ້ອງຄົນໄທເອີ້ນວ່າລ້າງມື ພາສາຫວຽດນາມເອີ້ນ rửa tay. ນີ້ຈະເປັນນ້ຳທຳມະຊາດເດ້ ບໍ່ຈຳເປັນຕົ້ມ ກິນກະໂອເຄເດ້ທຸກຄົນ ເຢັນອີ່ຫຼີເດ້. ແຕ່ວ່າດຽວນີ້ຫັ້ນກະຍັງມີນ້ຳອີກນະ ເຂົາເຈົ້າເຮັດໃໝ່ນະ ໂຄງການມາເຮັດຊ່ອຍນ້ຳທຸກຄອບຄົວເລີຍ. ນີ້ກໍຈະເປັນນ້ຳລວມ ລວມແບບອັນນ່າ ໝົດໝູ່ບ້ານ ເຂົາເຈົ້າກໍມາເອົານ້ຳຢູ່ນີ້ນະ. ນີ້ ແຕ່ວ່າດຽວນີ້ອັນ ກໍຈະມີນ້ຳອັນ ເຂົາເຈົ້າເຮັດຢູ່ບໍ່ຂອງມັນກະເຮັດລວມ ແຕ່ວ່າຢູ່ອັນນີ້ເຂົາເຈົ້າຍ້າຍເປັນຄອບຄົວເລີຍ ຄອບຄົວລະກອກນີ້ນະ. ອັນນີ້ເປັນຈຸດທີ່ມັນຄິດໄລ່ເງິນນະ ນີ້ ໄລ່ເງິນນະ. ດຽວນີ້ນະ ຢູ່ນີ້ຫັ້ນຄັກຂະໜາດໃດ ນ້ຳນີ້ສະດວກສະບາຍແລ້ວຢູ່ນີ້ຫັ້ນນະ. ເຖິງວ່າເປັນໝູ່ບ້ານຊົນນະບົດຫ່າງໄກສອກຫຼີກ ແຕ່ວ່າສະດວກສະບາຍນະທຸກຄົນ ໂດຍສະເພາະນ້ຳ ແລະ ອັນສັນຍານອິນເຕີເນັດນີ້ ມັນ ຫວຽດແມ່ນຝາກເບື້ອງນັ້ນ ແມ່ນສັນຍານຂອງຫວຽດຂຶ້ນມານີ້ໄດ໋. ແຕ່ວ່າສິ່ງທີ່ຈຸດອ່ອນກໍແມ່ນເສັ້ນທາງ ເສັ້ນທາງເວລາຝົນຕົກນີ້ ການໄປການມາມັນຍາກນະ ເພາະວ່າເປັນເສັ້ນທາງດິນແດງນະທຸກຄົນ. ເສັ້ນທາງອັນນີ້ລົງໄປພຸ້ນກໍຈະເປັນອອກໄປສູ່ຫວຽດນາມໄປພຸ້ນເລີຍ ຫຼືວ່າຈະຂຶ້ນເມືອງສະໝວຍກໍໄດ້ນີ້. ແຕ່ວ່າຈຸດອ່ອນມີແຕ່ອັນນີ້ແຫຼະທຸກຄົນ. ແລະດຽວນີ້ຫັ້ນກະອັນທີສອງໄຟຟ້າ ແຕ່ວ່າດຽວນີ້ຫັ້ນກະເຂົາເຈົ້າເລີ່ມເອົາເຂົ້າແລ້ວໄຟຟ້ານະ. ນີ້ຂຶ້ນໄປພຸ້ນກະເຮົາມີເສັ້ນທາງອີກ ເຂົາເຈົ້າອອກໄປສູ່ຊາຍແດນຫວຽດນາມ ເພາະວ່າໝູ່ບ້ານນີ້ກໍຈະເປັນໝູ່ບ້ານທີ່ໃກ້ຊາຍແດນຫວຽດນາມໄດ໋. ແຕ່ວ່າຊາຍແດນບົນເຂົານະທຸກຄົນ ໝູ່ບ້ານນີ້ໄດ໋. ເອົາ ເຂົ້າປະຈຳທີ່ອີກຄືເກົ່າທຸກຄົນ. ໄປພີ່ນ້ອງ ໃສ່ລະພີ່ນ້ອງເຮົາ ມາເຂົ້າປະຈຳທີ່ອີກ. ເຮົາອັນ ເລີ່ມເຮັດວຽກອີກ. ໂປະລະ ໂປະລະ. ຢູ່ນີ້ທີມງານຂອງພວກເຮົາເລີ່ມເຂົ້າປະຈຳທີ່ ຫາບເຮືອນໂຕນີ້ນະທຸກຄົນ ຫາບເຮືອນໂຕນີ້ຈົນໃຫ້ມັນຮອດທີ່ຂອງມັນ ຫຼືວ່າຈຸດຂອງມັນທີ່ເຮົາຢາກວາງໄດ້. ຍັງອີກປະມານ 200 ແມັດນະ ກະຈະຮອດຢູ່ລຸ່ມຫັ້ນນະ. ນີ້ເຮົາກະກິນເຂົ້າ ທຸກຄົນກະລຽບຮ້ອຍນະ ກິນອີ່ມ ເຈົ້າຂອງເພິ່ນຕ້ອນຮັບ. ອາຫານກໍຈະເປັນປາຈິມນະທຸກຄົນ. ຢ່າ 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 ເຮົາເລີ່ມເຮັດເໝືອນໝົດນະ ໃຫ້ມີຄວາມສາມັກຄີກັນ. ເຮີ້ຍ ນີ້ມາບໍ່ ຕຸດອບໍ່ ໝົດບໍ່ ນີ້ມາກວ່າກັນໃນທີ່ເຈົ້າ ປະກັນຕາອີອີອວຍໆ ອີກເຮ. ໂອ້ ໂອ້ ຜິດບໍ່ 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 ຄ່ອຍໆ ເດີກຍໍ ໂອເຄ. ໃກ້ກຳລັງຈະຮອດແລ້ວທຸກຄົນ. ນີ້ພວກທີມງານຂອງເຮົານະ ອັນນີ້ຢູ່ຈຸດທີ່ເຮົາປະເຮືອນກໍແມ່ນຢູ່ໃນຫັ້ນແຫຼະ. ຍັງບໍ່ເຖິງ 100 ແມັດນະ ປະມານ 40 ແມັດໄດ໋ທຸກຄົນ ກະຈະຮອດໄດ້ປະມານ 40 ແມັດແຫຼະ. ນີ້ ໂອເຄ ເຂົ້າມາ ເຂົ້າມາທຸກຄົນ. ໄວບໍ່ ໄວບໍ່ ເຮົາ ແຮງເຮົາບໍ່ມີໄດ໋. ໂອ້ໂຫ ຮອດແລ້ວ ຢູ່ໃນຫັ້ນແຫຼະທຸກຄົນ. ໃນສະຖານທີ່ ແຕ່ເຊົ້າປະມານ 8 ໂມງນະ ທີ່ເຮົາເລີ່ມເຂົ້າປະຈຳທີ່ເຮັດວຽກນະທຸກຄົນ. ແຕ່ວ່າດຽວນີ້ກະ 12 ໂມງໄດ໋. ໂອ້ຍ ໂອ້ໂຫ ເຮີ້ຍ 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 ອັນຕະລາຍ ອັນຕະລາຍ. ແຕ່ເຊົ້າເຮັດວຽກຈົນຮອດ 12 ໂມງ 1 ໂມງຍັງດຽວນີ້ ກໍຍັງບໍ່ສຳເລັດນະທຸກຄົນ. ແບກແລ້ວທຸກຄົນ ແບກແລ້ວກໍຍັງມຸງຫຼັງຄາອີກນະ. ນີ້ຢູ່ຈຸດນີ້ແຫຼະທຸກຄົນ ສະຖານທີ່ທີ່ເຮົາຈະຕັ້ງເຮືອນ ເພາະວ່າສາເຫດທີ່ເຂົາເຈົ້າຢາກຍ້າຍຢູ່ນີ້ຫັ້ນ ກໍຢູ່ເທິງກໍບໍ່ມີທີ່ດິນນະ ກໍເລີຍມາຍ້າຍຢູ່ນີ້ນະ. ໂອ້ໂຫ ໂອ້ໂຫ ໂອ້ ໂອ້ໂຫ ນີ້ແຫຼະ ນີ້ແຫຼະທຸກຄົນ ຄຳວ່າສາມັກຄີ ຫຼືວ່າຄວາມຮັກນະ ເຮືອນທັງຫຼັງກໍຍົກຍ້າຍໄດ້ນະທຸກຄົນ. ໂອ້ ກິນນ້ຳແບບທຳມະຊາດນີ້ໄດ໋ ນີ້ແຫຼະ ບໍ່ໄດ້ໃສ່ກັນຕ້ອງ ບໍ່ໄດ້ໃສ່ຟືນໄຟມາຕົ້ມນະ ເອົາແບບນີ້ເລີຍ. ລ້າງມື ລ້າງມືບໍ່? ໂອ້ໂຫ ກິນເລີຍເນາະ. ບໍ່ເປື້ອນບໍ່? ສະອາດເນາະ. ໂອ້ ຢ່າ ຢ່າ ໂອເຄ. ຢ່າ ເອົາ ຢ່າລະ. ໂອເຄ ໂອເຄ ໄດ້ລະ. ໄປ ໄປ ພວກທ່ານເອີຍ. ດຽວນີ້ກໍຮອດຂັ້ນຕອນສຸດທ້າຍທີ່ເຮົາມາຊ່ວຍເຮັດເຮືອນເກົ່າແບບສ້ອມແປງນະທຸກຄົນ. ກະໂຊກດີ ສຳເລັດດ້ວຍດີນະ. ກະປະມານນີ້ແຫຼະ. ດຽວນີ້ກະທີມງານຂອງເຮົາກະຢາກກັບ ກະບໍ່ສຳເລັດ 100%. ອັນນີ້ ຜ້າປູອັນນີ້ກະຍັງບໍ່ມີໃດ ແລະ ຜ້າແອ້ມອັນໂຕນີ້ກະຍັງບໍ່ມີນະທຸກຄົນ. ກະມອບໃຫ້ເຈົ້າພາບເພິ່ນນະ. ນີ້ເຫັນບໍ່? ໂອ້ຍ ນີ້ເບິ່ງ ນີ້ເຂົາເຈົ້າໃສ່ນີ້ ເຂົ້າອອກ ເຂົ້າອອກເດ້. ໂອ້ຍ ນີ້ແຫຼະທຸກຄົນເອີຍ ເຮືອນຊານບ້ານຊ່ອງຂອງຄົນໃນເຂດຊົນນະບົດນີ້ ກໍປະມານນີ້ແຫຼະ. ນີ້ທີມງານຂອງເຮົາກະກຽມຢາກຈະກັບແລ້ວໄດ໋ນີ້ ເພາະວ່າຮອດຊົ່ວໂມງ ຮອດຂັ້ນຕອນທີ່ເຮົາເຮັດກໍປະມານນີ້ແຫຼະ. ເຮົາມາເຮັດໃນມື້ນີ້ກະຫຼາຍໝູ່ບ້ານເດ້ ມາຮ່ວມເຮັດຊ່ອຍ ບ້ານຕັງກວນ ຫຼືວ່າບ້ານຕຣຶບ ບ້ານຕະໂລຍ ບ້ານກິລິ ຫຼືວ່າສະໝວຍເນາະ ຫຼືວ່າລະຕົວ ເຊ ຫ້ອງຕູນ ທີ່ເຂົາເຈົ້າມາເຮັດຊ່ອຍໄດ້ມື້ນີ້ໄດ້ ກະຈຳນວນກະປະມານ 25 ຄົນນະ. ເຮົາກະບໍ່ຫວັງທີ່ຈະສຳເລັດປະມານນີ້ແຫຼະທຸກຄົນ ເພາະວ່າຕອນແຖວແບກກະໜັກຂະໜາດເລີຍນະທຸກຄົນ. ແຕ່ວ່າເຮົາໂຊກດີທີ່ເຮົາໄດ້ເຮັດກະສຳເລັດປະມານນີ້ແຫຼະ. ກະເຖິງແມ່ນວ່າບໍ່ສຳເລັດ 100% ແຕ່ເຮົາກະປະມານເຄິ່ງກາງ ອາດຈະ ເຮົາເຮັດປະມານ 70% ແລ້ວ ຍັງອີກ 30% ທີ່ຍັງບໍ່ແລ້ວໄດ໋. ກະປະໃຫ້ເຈົ້າຂອງເພິ່ນເປັນຜູ້ເຮັດໃຫ້ສຳເລັດນະ. ຍັງແຕ່ຜ້າປູພື້ນ ແລະ ອັນນັ້ນ ຜ້າແອ້ມນະ ແຄ່ນັ້ນກະສຳເລັດລຽບຮ້ອຍນະທຸກຄົນ. ແລະ ຍັງແຕ່ຈຸດທີ່ເຂົາເຈົ້າດັງໄຟຍັງບໍ່ມີໄດ໋. ວ່າເຮືອນອັນນີ້ກໍຈະເປັນເຮືອນນ້ອຍໆ ທັງເຮືອນຄົວກໍຈະ ກະຢູ່ໃນນີ້ເລີຍນະທຸກຄົນ. ທັງເຮືອນທີ່ເຂົາເຈົ້າຕ້ອນຮັບແຂກ ເຂົາເຈົ້ານອນກໍຢູ່ນີ້ແຫຼະທຸກຄົນ. ເຮັດອາຫານການກິນອີ່ຫຍັງຕ່າງໆ ກໍແມ່ນຢູ່ນີ້ແຫຼະ. ນີ້ເປັນເຂົາເຈົ້າວາງຊິເຮັດອັນ ພາສາເຮົາເອີ້ນວ່າ ກາແປະຫາບໍ່ ບ່ອນທີ່ເຂົາເຈົ້າດັງຟືນດັງໄຟກໍຢູ່ນີ້ແຫຼະ. ເຮັດອາຫານການກິນກໍຢູ່ນີ້ໄດ໋. ນີ້ເຮືອນຄົວໃນເຂດຊົນນະບົດກໍປະມານນີ້ແຫຼະ. ນີ້ ອັນນີ້ແຫຼະເປັນຜູ້ເຈົ້າຂອງນະ. ນີ້ ເອົາ ທຸກຄົນ ສຳລັບ EP ນີ້ກະ ເຮົາກະຢາກຂໍຈົບສ່ຳນີ້ກ່ອນທຸກຄົນ. ເຮົາກະຢາກກັບນະ ເພາະວ່າດຽວນີ້ກະປະມານ 4 ໂມງແລ້ວທຸກຄົນ. ເຮົາກະຢາກກັບບ້ານ ແຕ່ວ່າຝາກໃຫ້ພີ່ນ້ອງກະ ໄວ້ເຈີກັນໃນ EP ຕໍ່ໄປເດີ. ລາກ່ອນ.